ໄປ ຂຶ້ນ ຢ່າເດ້ ເອີຍ ເອີຍ ມາ ມາ ຢ່າ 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 ໄດ້ບໍ່? ວ່າຢູ່. ໂຄດ ໂຄດໄດ້ບໍ່? ບໍ່ໄດ້. ຄົກຊື້ແລ້ວບໍ່? ຊື້ເລີຍ ຊື້ສາກ ຊື້ຄົກ ຄົກມື້ນັ້ນ ນີ້ບໍ່? ເທົ່າໃດນີ້? ເທົ່າໃດກໍ 885 ພັນປາຍ. ບໍ່ຢາກແຈ້ງປານໃດເດີພີ່ນ້ອງເດີ. ໝໍ້ນີ້ຍັງມີບໍ່? ມີຄືກັນ. ໂຕໃດ? ນີ້ ນີ້ ນີ້. ແມ່ນ. ເທົ່າໃດນີ້? ໂຕນີ້ 580,000. ໄອ້ນັ່ງເລີຍຢູ່ນີ້ ນອນເລີຍ ນັ່ງເຊັນນອນເຊັນ. ຜູ້ໃຫຍ່ເພິ່ນຝາກເງິນມາທາງບໍ່ເຈັບເນາະ ເພິ່ນຊື່ຈັ່ງໃດ? ເອື້ອຍແອນ ຢູ່ຈັງຫວັດອຸດອນ. ເອື້ອຍແອນຢູ່ທາງອຸດອນເນາະ ແລ້ວກະຊິເປັນຜູ້ໃດນັ້ນກະໄປຕິດຕາມເບິ່ງນຳກັນພີ່ນ້ອງເນາະ. ໝວກເນາະ. ໂອເຄ ພໍ່ພີ່ນ້ອງເນາະ ເປີດພາບມາ ຢູ່ຕະຫຼາດພີ່ນ້ອງ ຊື້ ມີເທົ່ານີ້ບໍ່ລົດ? ຈັກກະຍານ ໝົດເທົ່ານີ້ເລີຍ. ບໍ່ຮູ້ວ່າໃຫ້ໃຜ ດຽວວ່າກັນພີ່ນ້ອງເນາະ. ກຳລັງເລືອກຈັກກະຍານໃຫ້ ບໍ່ຮູ້ວ່າຜູ້ໃດເປັນຜູ້ໂຊກດີ ດຽວວ່າກັນພີ່ນ້ອງເອີຍ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າພີ່ນ້ອງເນາະ. ໂອ້ ເປັນຫຍັງ? ແນວໃດ? ໂອເຄບໍ່? ສະບາຍດີເດີ ອ້າຍນ້ອງ ມາຖາມລົດຖີບ. ສະບາຍດີເດີ ບ່າວເມກ. ໂດຍ ສະບາຍດີເດີ. ຊື້ ມັກໂຕໃຫຍ່ບໍ່? ມັກ ເທົ່າໃດ? ລຸ້ນນີ້ບໍ່? ລຸ້ນນີ້ ລຸ້ນນີ້ ລ້ານເອັດ. ເຮົາເວົ້າເທົ່າໃດ? ເຮົາເວົ້າເກີນ ໆ ເວົ້າເກີນໆ 2,000 ກວ່າບາດ ແຕ່ນີ້ກໍເກືອບ 2,000. ໂອເຄບໍ່? ກໍໂອເຄແລ້ວ ກໍໂອເຄຢູ່ ກໍສ່ຳວ່າ 2,000 ນັ້ນແຫຼະ ລ້ານເອັດນີ້. ກໍຈັດເລີຍຊັ້ນ. ເອົາຄັນນີ້ເລີຍເນາະ. ໄດ້ບໍ່? ໄດ້ບໍ່? ຮະ? ໃສ່ລົດໄດ້ບໍ່? ໄດ້ ສ່ຳນີ້ແຫຼະ. ໂຕນີ້ກໍຊິວ່າຢູ່ເນາະ. ໂອເຄ ແຕ່ວ່າສ່ຳນີ້ ນ້ອງເພິ່ນສ່ຳນີ້ ກໍໂອເຄເບິດສອງ. ເຊີໄພຣສ໌ກ່ອນພີ່ນ້ອງເອີຍ ບໍ່ທັນບອກເດີ. ວ່ານ້ອງຜູ້ໃດບໍ່ຮູ້ເນາະ. ແມ່ນ ນ້ອງເພິ່ນນີ້ນະ ເນາະ. ສ່ຳນີ້ແຫຼະ ໄປເຊີໄພຣສ໌ ມາ ເອົາອອກມາເບິ່ງ ອອກມາເບິ່ງ ຊອງ ອອກຊອງເລີຍ. ຕ້ອງເລືອກວ່າຊິເອົາໂຕໃດໂຕໃດ. ໂອ້ ສີນີ້ກໍຄັກເດ້. ອັນນີ້ເໝາະກັບຜູ້ຍິງເດ້ລົດນີ້ ນີ້. ໂທ້ໆໆໆ ຢ່າ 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 ຢ່າ. ເທົ່າໃດນີ້? 95 95 ຫຼືວ່າໂຕນັ້ນບໍ່? ໂຕນັ້ນ ໂຕນັ້ນນະພໍດີ. ຕາມເບິ່ງນ້ອງນີ້ແຫຼະເນາະ ນ້ອງເມກເນາະ. ນ້ອງເມກຂີ່ຄືຢູ່. ແຕ່ວ່າໂຕນີ້ມັນຊິງາມກວ່າໂຕນັ້ນ. ແຕ່ວ່າໂຕນັ້ນກໍແບບ ງາມບໍ່ໂຕນີ້? ງາມ ງາມ. ເທົ່າໃດໂຕນີ້ອ້າຍ? ລ້ານ ເອີຍ 950,000 950,000. ຫຼຸດໄດ້ເທົ່າໃດ? 900,000. ຈັດເລີຍເນາະ. ຈັດເລີຍ. ໂຕນີ້ບໍ່? ເລືອກນຳກັນເດ້. ເອີ ພໍດີແຫຼະ. ພໍດີບໍ່? ບໍ່ເມກ ພໍດີບໍ່? ພໍດີຢູ່. ໄດ້ຢູ່. ໂອເຄ ໂອເຄ ໄດ້ຢູ່ ໄດ້ຢູ່. ໂຕນີ້ກໍໄດ້ ເອົ້າ. ສຸດເລີຍຄັບ. ເຕີມລົມມານີ້ ກຳລັງເຕີມລົມພີ່ນ້ອງເອີຍ ເຕີມລົມເຂົ້າໄປ. ເພາະວ່າມີງົບຈາກເອື້ອຍແອນນະ ຈາກຈັງຫວັດອຸດອນ ຝາກເງິນນຳບ່າວເຈັບ 6,000 ບາດພີ່ນ້ອງ ຊື້ອັນນີ້ແຫຼະ ລົດຖີບ ຈັກກະຍານພີ່ນ້ອງເອີຍ. ເອື້ອຍເພິ່ນຝາກເງິນມາໃຫ້ 6,000 ບາດພີ່ນ້ອງ. ວ່າກັນວ່າເຮົາຊິຊື້ຫຍັງແດ່ ແຕ່ວ່າຕອນນີ້ທີ່ແນ່ໆກໍນີ້ແຫຼະ ຊື້ໂຕນີ້ແຫຼະເນາະ. ຈັດໄປ ນາຍ ຂຶ້ນ ຢ່າເດ້ ເອີຍ ເອີຍ ມາ ມາ ຢ່າ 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 ເອີ ກິໂລເດ້ນີ້ ແຄ່ປ້ອງກັນບ້ານເພື່ອນ 6 ກິໂລເດ້. ຈ້າ ກໍຍັກເອົາໄວ້ກ່ອນ ໂອເຄເນາະ ໂອ້ ໂອເຄ ຈ່າຍເລີຍ ຈ່າຍເງິນບັດນີ້ພີ່ນ້ອງເອີຍ. ນີ້ພີ່ນ້ອງ ເອື້ອຍເພິ່ນຝາກເງິນມາໃຫ້ 6,000 ແຕ່ວ່າທາງຮ້ານເຂົາຫັກຄ່າພາສີໃນ 20 ເປີເຊັນ 3 ລ້ານ ບໍ່ແມ່ນ 3,957,000 ແຕ່ວ່າເຮົາຊິຊື້ອັນນີ້ກ່ອນ 900,000 ກົດດັນເດ້ ຈັບເງິນຜູ້ໃຫຍ່ ໄປ ຈ່າຍເງິນກ່ອນ ເອົາໄງ ໜຶ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 900,000 ໂດຍ ນັບກ່ອນເດ້ ໂອເຄ ຂອບໃຈຫຼາຍໆ ໄປ ເບິດໄປແລ້ວ 900,000 ໄປຕໍ່ບັດນີ້ ໄປໃສ່ລົດບໍ່? ຫຶ ໄປ ໄປ ມາ ບ່າວເມກ ໄດ້ບໍ່? ວ່າຢູ່ ຄົດ ຄົດໄດ້ບໍ່? ບໍ່ໄດ້. ກໍເອົາເດ້ ມັດໃສ່ເລີຍ. ຫຶ ບໍ່ໄດ້. ໄດ້ ໄດ້ ໄດ້. ບໍ່ໄດ້ ບໍ່ໄດ້ ບໍ່ໄດ້. ໄດ້ ເກືອບ ຄາກະຕາ ຄາ ໄດ້ຊ່ຳນີ້ຫັ້ນແຫຼະ ກັບລົງມາ ບໍ່ໄດ້ເນາະ. ແຕ່ຂ້ອຍເຄີຍເຫັນໝູ່ໄປແນວນີ້ ເຄີຍເຫັນຢູ່. ໄດ້ບໍ່? ໄດ້. ເອີ ເອົາແຕ່ວ່າຄັນໄດ້ກໍໄດ້ ໄດ້ຢູ່ ໄປ ໄປຕໍ່ ໄປຂຶ້ນເລີຍ ແບບນີ້ແຫຼະ ໄດ້ບໍ່? ຄັນໄປຊ້າໆໄດ້. ເອີ ກໍຊ້າແລ້ວ ໄປໄວເນາະ. ໄປ ໄປຕໍ່ພີ່ນ້ອງເອີຍ. ໄປພີ່ນ້ອງເອີຍ ໄປ ໄປດີເດີ ເລາະຕະຫຼາດ ໂດຍ ບໍ່ຮູ້ ຊື້ລົດຖີບ ເອີ ເດ້ ທີ່ນອນກໍມີ ທີ່ນອນ ຢາກໄດ້ຢູ່ໃສ ຊື້ທີ່ນອນບໍ່? ໂອ້ ເບິ່ງຕິ ເບິ່ງຕິ ມີກໍມັກບໍ່? ດຽວເອົາແບບສອງທັບ ຍັງບໍ່ທັນຊື້ຫັ້ນແຫຼະ ເບິ່ງ ຊື້ຖ້ວຍບ່ວງຫັ້ນແຫຼະ. ຖ້ວຍບ່ວງບໍ່? ໄປ ຊື້ຖ້ວຍບ່ວງໄປ ພຸ້ນໄດ້ຖ້ວຍບ່ວງຢູ່ຫັ້ນ ນະ ເລາະຕະຫຼາດພີ່ນ້ອງເອີຍ ຮູ້ວ່າຊິຊື້ຫຍັງ. ຊື້ເຂົ້າຈີ່ບໍ່? ຊື້ເຂົ້າຈີ່. ຊື້ເຂົ້າຈີ່ບໍ່? ເອົາ ອາວຸດນີ້ ຈັດໄປເລີຍ ຈັດນີ້ ນີ້ໆ ຊ່ວຍບ່ວງກ່ອນມາ. ສະບາຍດີນ້ອງ ຈັດໃຫ້ອ້າຍແດ່ ເຄື່ອງຄົວ ເຄື່ອງຄົວ ມີຫຍັງແດ່? ມີໝໍ້ແມງ ແຮກະໂປະ ຖ້ວຍ ບ່ວງ ງົບເທົ່າໃດກະເຮົາວາງແຜນ? 5,000 ລວມເບິດ ອັນນີ້ບໍ່? ບໍ່ນະ ຖ້ວຍ ສ່ວນຖ້ວຍບ່ວງບໍ່? ແມ່ນໆ ສ່ວນຖ້ວຍບ່ວງ ສ່ວນຖ້ວຍບ່ວງປະມານ 1000 1000 ແນ່ນອນ 1000 ກວ່າບາດ 1000 ໂອເຄ. ເອົາໝໍ້ບໍ່ໃຫຍ່ປານໃດເນາະ ຈັກ 5-6 ແສນນີ້ນະ. ໃຫຍ່ເກີນນະ. ເອີ ຕົວນັ້ນພໍດີບໍ່? ໄດ້ ໄດ້ ກິນສອງຄົນເດ້ ສອງຄົນ. ເອົາ ຢ່າພາເວົ້າວ່າຜູ້ໃດ. ອ້າວ ກະບໍ່ທັນເອີ່ຍຊື່. ແມ່ນ ໄດ້ຢູ່ ໄປ. ບໍ່ທັນເອີ່ຍຊື່ເດ້ພີ່ນ້ອງເອີຍ ບາງທີເຮົາເບິ່ງຄລິບ ຢູ່ສອງຄົນ. ໝໍ້ ກະຖ້ວຍເນາະ ຖ້ວຍທີ່ແຕກຍາກນະ ຖ້ວຍຢາງມີບໍ່? ຕົວເລັກນັ້ນແຫຼະ ແຕກຍາກ ບໍ່ ແຕກ ອັນນີ້ແມ່ນຫຍັງນີ້? ຖ້ວຍ ກະຕາ ຖ້ວຍ ຖ້ວຍໂລໜຶ່ງບໍ່? ແມ່ນ ຖ້ວຍໂລໜຶ່ງ ຖ້ວຍ ແບ່ງກັນນະ ເພາະວ່າເຮົາຊິເອົາໝໍ້ກະທະອີ່ຫຍັງ ກະທະ ສາກ ກະເບືອ ຄົກ ຊື້ແລ້ວບໍ່? ຊື້ເລີຍ ຊື້ສາກ ຊື້ຄົກ ຄົກມື້ນັ້ນ ນີ້ບໍ່? ເທົ່າໃດນີ້? ຫຼຸດໄດ້ເທົ່າໃດ? 100,000 ໄດ້ບໍ່? ໃຫ້ເຮົາກໍໄດ້ ເອົາບໍ່? ຫຼືວ່າເອົາຕົວນີ້? ເອົາຕົວນີ້ແລ້ວ ມັນຈັ່ງບໍ່ແຕກ. ສາກຄື ພໍດີນີ້. ເອົາຕົວນີ້ ຖ້ວຍ ຈັດມາ ຖ້ວຍບ່ວງ. ໃສ່ ເອົາເລີຍ ເທົ່າໃດນີ້? ໂລໜຶ່ງບໍ່? ແມ່ນ ຕົວນີ້ໂລໜຶ່ງ 70. ເອົາເລີຍ ບ່ວງນີ້ ບ່ວງໂລໜຶ່ງ ບ່ວງ ນີ້ໆໆ ບ່ວງ ຈັບເລີຍ ນີ້ ກະທະ ກະທະທອດໄຂ່ ແລ້ວກະກະຕິບ ເອົາເບິດເລີຍນະ ມັນຄົບເບິດເລີຍ. ໂດຍ ໂດຍ ເທົ່າໃດຫັ້ນ? ຕົວນີ້ 60. ໂດຍ ເອົາເລີຍຊັ້ນ. ຕິບເຂົ້າເດ້ ກະຕິບ ພຸ້ນ ພຸ້ນ ຕົ້ມນ້ຳ ຂະໜາດ ນີ້ໆ ແລ້ວກະນີ້ນະ ນີ້ຫຍັງ? ບໍ່ແມ່ນ ກະທະ ແລ້ວກໍມີຫຍັງ? ຕະຫຼິວ ຕະຫຼິວ ຈອງ ເອີ ຈອງ ນີ້ໆ ຕົວນີ້ເທົ່າໃດ? ໂດຍ ໂອເຄ ໂອເຄ ມາ ມາ ອັນໜຶ່ງ ຕົວນີ້ແຫຼະ ມາ ບໍ່ຮູ້ ບໍ່ໄດ້ຫໍ່ເຂົ້ານຳ. ອີ່ຫຍັງອີກບາດນີ້? ກະທະ ແລ້ວຕ້ອງມີຕະຫຼິວ ອີ່ຫຍັງ? ມີດເດີ ມີດເອົາບໍ່? ນີ້ຕະຫຼິວ. ອັນນີ້ກໍໄດ້ ນ້ອງຈະແນະນຳເລີຍເດີ ຢ້ານມັນບໍ່ຄົບອີ່ຫຍັງ. ຈະແນະນຳເລີຍເດີ ຍິນບໍ່ນ້ອງ? ເພາະວ່າເຮົາບໍ່ ໂອເຄ ເອົາເລີຍ ໂອເຄ ນີ້ແຫຼະ ຈ້າ ຄຽງເອົາບໍ່? ຄຽງ ຄຽງກັບມີດ. ເອີ ເຮົາມີຊີ້ນບໍ່? ໂອ້ ກໍເອົາໄວ້ເນາະ ບໍ່ມີກໍຊື້ໄວ້ ບໍ່ຮູ້ເດ້. ເທົ່າໃດນີ້? ວ່າກັນເນາະ ບໍ່ມີຊີ້ນ ບໍ່ມີຊີ້ນກໍຊອຍຜັກ ຕົວນ້ອຍກໍໄດ້. ເທົ່າໃດນີ້? 50 ໃຫ້ເຮົາ ໂອເຄ. ເທົ່າໃດນີ້? ໂທ້ໆໆ ສຽວເດ້ ຈັບມີດຈັບພ້າບໍ່ໄດ້ເດ້ພີ່ນ້ອງ. ແລ້ວກະກະໂຈກ ຈອກ ເອົາເລີຍ ຕ້ອງໄລ່ເງິນເດ້ ໄລ່ເງິນເບິ່ງ ຄົບແລ້ວບໍ່? ໄປປະຢູ່ນອກເດ້ ໃສ່ແລ້ວມັນປະເຄື່ອງເຮົາ. ໂອ້ ໂດຍ ເອົາເລີຍ ຂອໂທດເດີ ແມ່ນ ຈອກ ເອົາ ເອົາ. ນ້ອງບໍ່ເຄີຍໄດ້ ເຮົາຢາກເຕັມທີ່ກັບນ້ອງ. ໂອເຄ ເອົາເລີຍ. ນ້ອງເພິ່ນບໍ່ເຄີຍມີ ໃຫ້ລາວມີຊະ ຕອນມີໂອກາດນີ້. ເອົາເລີຍບໍ່ຕອນນີ້? ຕອນນັ້ນເຂົ້າ ຖາດຢາງຊະ. ໃສ່ ຖາດຢາງກໍໄດ້. ເອົາບໍ່ໃຫຍ່ປານໃດ. ໂອເຄ ໃນ ຈັດໄປ ກະຄຸ ຄຸນ້ຳບໍ່? ນະ ຂະໜາດມິນິ ຫຼືວ່າເທົ່າໃດ? ມາ ປານກາງຊະ. ໃສ່ກະຄຸ ເອີ ພຸ້ນເດ. ເທົ່າໃດກະຄຸນ້ອງ? ເທົ່າໃດກະຄຸນີ້? ຕົວນັ້ນໜ່ວຍໜຶ່ງ 20 ພັນ ອັນນີ້ໄດ້. ກະຕ່າເດ? ກະຕ່າໄວ້ເຄື່ອງ. ເຫຼັກປີ້ງຍັງມີ. ຮະ? ເຫຼັກປີ້ງ ມີບໍ່ສີດ? ມີຄຽງກໍມີສີດແຫຼະ. ແມ່ນ. ເອົາຂະໜາດ ເອົາເລີຍ ເຫຼັກປີ້ງໜ້ອຍເດີ ເຫຼັກປີ້ງກໍໄດ້. ເອົາໜ້ອຍເດີ. ໃຊ່ ອໍ ເຮັດຫຍັງຫຼືບໍ່ ເບິ່ງກິນເອົາ ຂ້ອຍເບິ່ງໃຫ້. ອັນນັ້ນເນາະ ໃນເຮືອນຄົວນີ້ມີຖ້ວຍ ມີໝໍ້ ແລ້ວກໍມີຫວດ ມີ ຈັດໃຫ້ແດ່ ພຸ້ນ ຫວດກັບໝໍ້ໜຶ່ງ ເອີ້ນນ້ອງໃສ່ໝໍ້ໜຶ່ງ. ເອົາກະຕິບເຂົ້າປ່ອງ ໃຫ້ມັນຄົບເລີຍພີ່ນ້ອງເອີຍ. ຈັດໄປ ນີ້ ຫວດເດ້ ຫວດນຳ ບໍ່ເມັກຈັດໃຫ້ນະ ນະ ຫວດບໍ່? ຫວດ ກໍໄດ້ເນາະ ໂອເຄຢູ່ເນາະ. ເອົາເລີຍ ອີຫຍັງອີກ ແນະນຳເບິ່ງ ແນະນຳເບິ່ງນ້ອງ ອີຫຍັງອີກ? ໄລ່ ລ້າງຖ້ວຍ ໂອເຄ ໃຫ້ມັນພໍດີກັບອັນນີ້ເດ້ ນີ້ໆໆ ເອົາຕົວນີ້ບໍ່? ເອົາເລີຍ ຈັດໄປ ຈັດໄປ ເຕັມລະບົບ ໄລ່ເງິນເດ້ ຄັນບໍ່ພໍກໍຕົວໃດພໍສົ່ງກໍສົ່ງ. ພໍແລ້ວບໍ່? ເອົາສັນໄລ ເອົາຕົວຂັດໝໍ້ຂັດອີ່ຫຍັງກະເອົາເບິດ. ໂອເຄ ຄົບບໍ່ຢູ່ຫັ້ນ? ໂອເຄ ອີຫຍັງອີກ? ເອົາເນາະ ຄິດຊ່ອຍກັນເບິ່ງ ຂອງໃສ່ເຮືອນຄົວນະ ບໍ່ເຫັນ ຍັງບໍ່ທັນມີ ຕາມທີ່ເຈົ້າຂາຍ ຂາຍຫຍັງທີ່ບໍ່ມີ ເອົາ ຄິດໆໆ ຕຶກຕັກ ຕຶກຕັກ ຕຸກຕັກ ຕຸກຕັກ ຕິກຕອກ ຕິກຕອກ ປ່ຽນບໍ່? ປ່ຽນ ມັນບໍ່ມີແນວຈັບ. ນີ້ ບ່ວງເອົາແລ້ວບໍ່? ເອົາຕົວນີ້ຊະ ນີ້ສະບາຍຕຳບັກຫຸ່ງກິນ. ຄິດຫຍັງບໍ່ອອກເລີຍ ຊ່ອຍຄິດເບິ່ງ. ກໍໂອເຄແລ້ວ ໂອເຄ ໄລ່ເງິນບັດນີ້. ຂຽນບິນໃຫ້ບໍ່? ໂດຍ ຂຽນບິນໃຫ້. ເອື້ອຍເພິ່ນບອກໃຫ້ຊື້ໃຫ້ພີ່ນ້ອງເອີຍ ເອື້ອຍແອນຈາກອຸດອນ. ໄປຫາແດ່ແປັບໜຶ່ງ ມານີ້ ຈັບເຄື່ອງໄປສົ່ງໃຫ້ເຂົາແດ່ ລະບອກເຂົາຊິເກັບ. ໂອເຄ ແລ້ວ ແລ້ວແຕ່ຈະເອົາຄຽງ. ມີຫຼາຍຢ່າງ. ຈຳມາເລີຍ. ໃຫ້ນ້ອງເພິ່ນໄລ່ກ່ອນ ນ້ອງ. ກິນບິນຫາເທົ່າໃດກໍ 885 ພັນປາຍ. ເປົ້າໝາຍຂອງເຮົາເທົ່າໃດ? ກໍປະມານ ພັນປາຍ ພັນປາຍຫັ້ນແຫຼະ. ແມ່ນ ແຕ່ລະຢ່າງກໍພັນປາຍ. 880. 880 ຫຼຸດໃຫ້ອີກ. ພໍຢູ່ ຊື້ທີ່ນອນກໍເບິດ ແຕ່ວ່າ ແມ່ນ ໂອເຄ ຈັດໄປ. 880 ບໍ່? ເບິດໄປ. ໄປ ໄປ ພໍ່ພີ່ນ້ອງເອີຍ ໄມ່ສະບາຍແລ້ວ. ຊື້ 880,000 ແຕ່ວ່າຊື້ກະໂອເພີ່ມອີກ 10,000 ພໍດີ 890,000 ເກືອບ 900,000 ພີ່ນ້ອງເອີຍ. ໄປ ພໍດີເອື້ອຍແອນເພິ່ນເຫັນຄລິບ ພີ່ນ້ອງ ກໍເລີຍໂອນເງິນມາໃຫ້ 6,000 ບາດ ຊື້ໃຫ້ນ້ອງ ຊື້ທີ່ນອນ ຊື້ຈັກກະຍານ ແລ້ວກະນີ້ແຫຼະພີ່ນ້ອງ ຈັດໜັກຈັດເຕັມເລີຍ. ໄປ ລົດຈັກເຕັມແນ່ ໂອ້ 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 ໝາຊິກັດ ເກືອບຕົກໃຈວ່າຊິກັດບໍ່ເຈັບ. ໂອ້ຍ ຢ່າ ເກືອບກັດຄົນຂີ່ວະ. ຍັດເອົາໄດ້ບໍ່ນີ້? ໂອ້ ເຕັມເລີຍ. ຄ່ອຍໆ ຍັດເອົາໄດ້. ບໍ່ຢາກແຈ້ງປານໃດເດີພີ່ນ້ອງເດີ. ເຕັມ ລົດບໍ່ເຈັບ ເຕັມເລີຍ. ບໍ່ໄດ້ ແຕກ. ຍັດໄປຍັດມາ ໂອເຄ. ອັນນີ້ຮຽບຮ້ອຍພີ່ນ້ອງ ແຕ່ວ່າໄປຊື້ທີ່ນອນກ່ອນພີ່ນ້ອງ. ຕໍ່ພີ່ນ້ອງ ທາງນີ້ອີກພີ່ນ້ອງ ຊື້ທີ່ນອນໃຫ້ນ້ອງເພິ່ນພີ່ນ້ອງ. ບາຍດີເດີອ້າຍເດີ. ໄປ ເຂົ້າໄປ ບ່າວເມກຂຶ້ນ ປົດເກີບເດ້ ໃສ່ເກີບບໍ່ໄດ້ເດ້ ຈັ່ງໃດອ້າຍລາວຫາຍເດ້. ເລືອກໃຫ້ແດ່. ທີ່ນອນແບບພັບ. ແມ່ນ ເປັນເສື່ອແບບພັບໆ ເປັນຊຸດເລີຍອ້າຍ. ເປັນຊຸດກະມີແບບນີ້ ນີ້ໆໆ ແບບສະອາດ. ນີ້ມັນເປັນຊຸດ ມີໝອນ ມີເສື່ອຄົບເບິດບໍ່? ນີ້ຜ້າຫົ່ມ ເທົ່າໃດນີ້? ຕົວນີ້ 450,000. 450,000 ບໍ່? 450,000 ເອີ ເອົາລົງມາ. ເອົາສອງແລ້ວບໍ່? ສອງກໍໄດ້ ເອົານອນກັບແມ່ເຖົ້າຫັ້ນນະ. ໂອ້ຍ ມັນກວ້າງໄດ້ເທົ່າໃດ? ຈັກຟຸດ? ຕົວນີ້ມັນແມັດ 8 ຄູນແມັດ 5. ເອົາລາຄາຫຼາຍກວ່ານີ້ມີບໍ່? ແພງກວ່ານີ້ໜ້ອຍໜຶ່ງ. ຄັນເປັນແພງກວ່ານີ້ກໍຈະເປັນຕົວຖົງນາ ແຕ່ວ່າທາງໃນມັນກໍຄືກັນເບິດ. ພວກສ່ຳກັນເລີຍ. ແມ່ນ. ຕົວໃດ? ມັນຕ່າງແຕ່ຖົງ. ມີບໍ່ແບບເສື່ອ ຜ້າຫົ່ມ ໝອນຫຍັງມີບໍ່? ມີຄືກັນ. ຕົວໃດ? ນີ້ ນີ້. ແມ່ນ. ມັນຊິໃຫຍ່. ເທົ່າໃດນີ້? ຕົວນີ້ 580,000. 580,000. ຕົວນັ້ນ ເປົ້າໝາຍຂອງເຮົາເທົ່າໃດ? ກໍ 1000 ກວ່າບາດ 1500. ຂອງເຮົາວ່າເປົ້າໝາຍ 1500. ຕົວຢູ່ເທິງເດ້ ພຸ້ນ. ຕົວເທິງກໍ 450,000. ຄືກັນເນາະ. ຕົວນັ້ນແຫຼະ ຕົວ 550,000. ຕົວນີ້ເນາະ ຕົວນີ້ເນາະ. ເລືອກສີໄດ້ບໍ່? ມີສີດຽວບໍ່? ໃນມັນຫັ້ນແຫຼະ. ດຽວ ຍັດເຂົ້າໄດ້ບໍ່? ໄດ້ ໄດ້. ນີ້ບໍ່? ບໍ່ເມກນີ້ ນີ້ ເອົາຕົວນີ້ນະ ມັນຈຶ່ງບໍ່ເປື້ອນໄວນະ. ເອົາຕົວນີ້ກໍໄດ້. ເອົານີ້ກໍໄດ້. ເອົາສອງບໍ່? ເອົາອັນໜຶ່ງ. ອັນໜຶ່ງ. ສີໃດ? ສີນີ້. ໂດຍ ເອົາຕົວນີ້ເລີຍ ມັນຈຶ່ງ ລະວັງເດີ ຕົກເດີ. ໂອເຄ. ບ່ອນອ້າຍອານົງອັນນັ້ນຢູ່ເລີຍໄດ໋ນີ້ ໄດ້ບໍ່ອ້າຍອານົງ? ຄົບໃນນີ້ເລີຍບໍ່ນີ້? ແມ່ນ ມີໝອນມີຜ້າຫົ່ມເດ້. ໄດ້ ໄດ້ບໍ່? ໄດ້ ໄດ້ ບ່ອນອ້າຍຢູ່ເລີຍ ເຕັງເລີຍຢູ່ຫັ້ນ. ອ້າຍກໍນັ່ງເລີຍ. ນອນເລີຍອ້າຍໜຸ່ມ. ນອນເລີຍຢູ່ໃນ ເບິ່ງກ່ອນ. ເອົາໄປລອງຍັດເບິ່ງ. ໄດ້ຢູ່ ໄດ້ຢູ່. ເທົ່າໃດກໍອ້າຍ? 2 ແມັດ 4 ໄດ້ຢູ່ ນັ່ງເລີຍ. 580,000. ອໍ ເງິນກໍຫຍຸ້ງ ຢ່າງດຽວ. ໂດຍ 580,000. ຂອບໃຈ. ເບິດບໍ່? ສາດເດ້. ຮະ? ສາດ ສາດ ສາດນີ້ ຕົວໃດບໍ່ແມ່ນ ເລືອກໃຫ້ ເຮືອນລະໜ້ອຍນະ. ເອີ ຕົວນັ້ນກໍໄດ້. ຕົວນີ້ 2 ແມັດຄູນ 2 ແມັດ. ເທົ່າໃດຮະ? ຕົວນີ້ເອົາ 80 ກໍໄດ້. 80. ນີ້ມີຫຼາຍສີ. ສີໃດ? ເອີ ສີຂຽວກໍໄດ້. ໂອເຄ ໄປ ໄປເລີຍ ໄດ້. ໄຂ່ຢູ່. ອ້າຍນັ່ງເລີຍຢູ່ນີ້ ນອນເລີຍ ນັ່ງເຊັ່ນນອນເຊັ່ນ. ໂອເຄ ໄດ້ບໍ່? ຂຶ້ນເລີຍ ນອນເລີຍອ້າຍ ເຂົ້າໄປເປີດແອ. ໂທດ ໄດ້ຢູ່. ຮຽບຮ້ອຍພີ່ນ້ອງເນາະ ອັນນີ້ກະເດີນທາງໄປຕໍ່. ພີ່ນ້ອງເນາະ ກະຊື້ເຄື່ອງຊື້ຂອງເນາະ ມີຫຼາຍຢ່າງ ທາງບ່າວເຈັບ ກະຜູ້ໃຫຍ່ເພິ່ນຝາກເງິນມາທາງບ່າວເຈັບເນາະ ເພິ່ນຊື່ຈັ່ງໃດ? ເອື້ອຍແອນ ຢູ່ຈັງຫວັດອຸດອນ. ເອື້ອຍແອນຢູ່ທາງອຸດອນເນາະ ແລ້ວກະຊິເປັນຜູ້ໃດນັ້ນກະໄປຕິດຕາມເບິ່ງນຳກັນພີ່ນ້ອງເນາະ. ເນາະ ກະຊື້ເຄື່ອງຊື້ຂອງ ຊື້ຫຍັງຕາມຈຸດປະສົງຂອງເພິ່ນເລີຍ ກະຮຽບຮ້ອຍ ກະຊິພາກັນເດີນທາງໄປກ່ອນບັດນີ້. ໃດກະຂອບອົກຂອບໃຈ ຂອບຄຸນຂອບຄຸນຫຼາຍໆເດີ ທາງເອື້ອຍແອນເນາະ ຂໍໃຫ້ເພິ່ນຢູ່ດີມີແຮງ ຂໍໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ອາຍຸໝັ້ນຂວັນຍືນເດີ ສົມຄວາມມຸ່ງມາດປາດຖະໜາທຸກສິ່ງທຸກປະການ ສາທຸ. ເອົາ ສຳລັບຄລິບນີ້ ທາງບ່າວເຈັບ ພ້ອມດ້ວຍທີມງານເຮົາກະຂໍໂຕຈົບຄລິບກ່ອນ ພໍ້ກັນໃໝ່ຄລິບໜ້າພີ່ນ້ອງເນາະ ໄປລຸ້ນຕໍ່. ສຳລັບຄລິບນີ້ ສະບາຍດີເດີ ບາຍບາຍພີ່ນ້ອງ.